ຕຳຫູກກໍໃຫ້ລູກເຂີຍ ໃຫ້ລູກເຂີຍ. ຕຳຫູກນີ້ຄືຊິໃຫ້ລູກເຂີຍເນາະ. ໂອ້ ແຕ່ວ່າລູກສາວອີ່ແມ່ຊິເອົາຜົວນີ້ປະມານຈັກພື້ນສິ້ນນີ້ແມ່? 10 ໂອ້ 30 40 ພຸ້ນເນາະ. ຂຶ້ນແລ້ວເນາະ. ກິນກ່ອນ. ຊາວ ກໍຊາວໄປ ເອີ້ນ FC ແດ່ເດີ. ມາກິນສົ້ມເດີ. ກິນສົ້ມເນາະ. ມາເດີ ມາກິນສົ້ມນຳກັນເດີ. ອັນນີ້ຄືສົ້ມເດີທຸກຄົນເດີ. ຂ້ອຍເອີ້ນໝ້ຽງເດີ. ມາ ມາທຸກຄົນ ແຊບເນາະ. ເອົາ ສະບາຍດີຄືເກົ່າທຸກຄົນ ສະບາຍດີ FC ຝັ່ງລາວຝັ່ງໄທເບິດສູ່ຜູ້ສູ່ຄົນຄືເກົ່າ. ມື້ນີ້ກະຢູ່ທີ່ເຮືອນສາວໄປຄືເກົ່າທຸກຄົນ ເພາະວ່າກະຊິໄປຢ້ຽມຢາມຕອນເວັນໆ ທຸກຄົນ. ຍາມກາງເວັນນີ້ກະສາວໆ ສ່ວນຫຼາຍກະຈະບໍ່ໄດ້ເຮັດຫຍັງທຸກຄົນ ສ່ວນຫຼາຍເຂົາເຈົ້າຈະຕຳຫູກສ່ວນຫຼາຍ. ຈັ່ງໃດກະຝາກໄປຕິດຕາມຮັບຊົມນຳກັນທຸກຄົນ. ອັນນີ້ຄືອີ່ແມ່ສາວໄປເດີທຸກຄົນເດີ. ສະບາຍດີເດີແມ່. ອັນນີ້ຄືຕຳຫູກເນາະ. ອໍ ທຸກຄົນເດີ. ຕຳຫູກກໍໃຫ້ລູກເຂີຍ ໃຫ້ລູກເຂີຍ. ຕຳຫູກນີ້ຄືຊິໃຫ້ລູກເຂີຍເນາະ. ໂອ້ ຄັນວ່າລູກສາວເຈົ້າຊິເອົາຜົວນີ້ຕ້ອງມີສິ້ນນີ້ເນາະ ອີ່ແມ່ເນາະ ຂາດບໍ່ໄດ້ເລີຍເນາະ. ອັນນີ້ຄືສິ້ນຫຍັງນີ້ນະ? ສິ້ນມຸກ. ສິ້ນມຸກ. ໂອ້ ສິ້ນມຸກນີ້ ຖ້າວ່າລູກສາວອີ່ແມ່ຊິເອົາຜົວນີ້ ປະມານຈັກພື້ນສິ້ນນີ້ແມ່? 10 ໂອ້ 30 40 ພຸ້ນເນາະ. ແລະພື້ນໜຶ່ງນີ້ປະມານຈັກແສນເຂົາເຈົ້າຊື້ນະ? ແສນໜຶ່ງ. ພື້ນລະແສນເນາະ. ອໍ ແຖວນັ້ນກໍພື້ນລະ 200,000 ໄດ໋ ພື້ນລະແສນທຸກຄົນເດີ. ພື້ນລະແສນກໍ 10 ພື້ນກໍເທົ່າໃດ? ລ້ານໜຶ່ງ 30 ພື້ນກໍ 3 ລ້ານ. ໂອ້ ທຸກຄົນເອີຍ ອີ່ແມ່ຕຳນີ້ກໍປະມານຈັກເດືອນແລ້ວແມ່? 5 ເດືອນ. 5 ເດືອນແລ້ວເນາະ. ໂອ້ ຈະເຂົ້າປີແລ້ວເພື່ອຊິແລ້ວ. ອໍ ອັນນີ້ຄືປະເພນີເຮົານະແມ່ເນາະ. ຖ້າເວລາລູກສາວຊິເອົາຜົວນີ້ກໍຕ້ອງກະກຽມໄວ້ເນາະ. ອໍ ທຸກຄົນເອີຍ ເອົາ ຈັ່ງໃດກໍຂໍໄປກ່ອນເດີແມ່ເດີ ໄດ້ໄປຫາສາວໄປກ່ອນທຸກຄົນ. ບັນຍາກາດຍາມແລງໆ ເຂົາເຈົ້າຈະ ບໍ່ແມ່ນຍາມແລງ ຍາມທ່ຽງໆ ທຸກຄົນ ເຂົາເຈົ້າຈະມັກແບບຕຳສິ້ນທຸກຄົນ. ເບິ່ງຫຼັງຄາໃຜຫຼັງຄາມັນກະ ເພາະວ່າກະກຽມໄວ້ໃຫ້ລູກສາວຊິເອົາຜົວທຸກຄົນ. ສະບາຍດີຜູ້ສາວ. ຈະມີຫຍັງ? ເກີຍ ເຈົ້າລົມກັນຍັງ? ຮະ? ລົມກັນຍັງ? ໄປຂໍຜູ້ຊາຍ ເຂົາວ່າໄປຂໍ ໄປຂໍຜູ້ຊາຍ. ອໍ ໄປເບິ່ງທຸກຄົນ ຢູ່ໃສໄປຂໍຜູ້ຊາຍ ເຂົາວ່າ ໄປຂໍຜູ້ຊາຍບໍ່? ເອີ ເອົ້າ ນີ້ເດ້ເອື້ອຍ ເອື້ອຍນີ້ວ່າມີ ມີບໍ່ຄິງ? ເບີນ ແມ່ນບໍ່? ເອົ້າ ນ້ອງໆ ວ່າໄປຂໍຜູ້ຊາຍ. ອໍ ໃນຕູ້ເຢັນ. ໂອ້ ໄປ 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 ເຫັນບໍ່ທຸກຄົນ ເຂດຊົນນະບົດນີ້ກິນຫຍັງກໍຕ້ອງແບ່ງກັນກິນເດ້. ປານໃດ ປານໃດ ວິນຍາເອີຍ ມານາຍ ທາງໃດ ທາງໃດເຮືອນນະເອື້ອຍນະ? ຫຶ? ໂອ້ ທາງນີ້ ທາງນີ້ເນາະ. ເອົາ ເອົາ ລະວັງໄດ້ຕຳກັນເດ້ຊິໜ້ອຍ. ໄປຫາຜູ້ຊາຍເນາະ. ໄປຂໍຜູ້ຊາຍ ຂໍຜູ້ຊາຍ. ເອີ ຕົກໃຈ ໄປຂໍຄິງ. ອາໄສຄືຄິງເດ້ທຸກຄົນເດ້ ຢ່າເຂົ້າໃຈຜິດເດ້. ອັນນີ້ຄືເຮືອນຊານຂອງນ້ອງທຸກຄົນເດ້. ຄືຊິແມ່ນຫຼັງຄານີ້ແຫຼະ ນ້ອງກະວ່າຊິໄປຂໍອາໄສຄືຄິງ. ອັນນີ້ຄືເຮືອນເອື້ອຍເພິ່ນວ່າໄປຂໍອາໄສ ຂໍອາໄສກໍຄືຄິງແຫຼະທຸກຄົນເດ້. ບາງຄົນອາດຊິບໍ່ເຂົ້າໃຈພາສາເຜົ່າມັງກອງເຮົາ. ໄດ້ແລ້ວບໍ່? ໄດ້ແລ້ວບໍ່ອາໄສນະ? ເພິ່ນເປັນອາໄສ ໃນເຮືອນສາວໄປບໍ່ມີຄິງທຸກຄົນເດ້. ເອີ ກໍເລີຍມາຂໍຄິງ ຂໍຄິງ ເພິ່ນວ່າຂໍຜູ້ຊາຍ ອ້າວ ເຂົ້າໃຈຜິດ ຂໍອາໄສ ແຊອາໄສ ນີ້ທຸກຄົນ ນີ້ເນາະ ສ່ຳນີ້ບໍ່? ໂອ້ ທຸກຄົນເລີຍ ຂ້ອຍເລີຍຕົກໃຈກັບໄປຂໍຜູ້ຊາຍ. ບໍ່ແມ່ນ ບໍ່ແມ່ນສະເໜ່ບໍ່ນີ້? ສາວ ສາວບ້ານນ້ອງເອີ້ນອາໄສ ອາໄສ ກໍຄືຄິງທີ່ເຮົາມັກກິນສົ້ມທຸກຄົນ. ຄັນວ່າສະເໜ່ນີ້ ຊາຍກິນແລ້ວເມືອບໍ່ໄດ້ ເຮັດຈັ່ງໃດລະບັດນີ້? ມ່ວນເນາະ ໃນໝູ່ບ້ານເຈົ້າເນາະ ລົມພັດ ໂອ້ ວອຍໆ ທຸກຄົນເອີຍ. ບັນຍາກາດແບບນີ້ຄືນອນເວັນຄັກ. ສະໜອງຊິເຮັດໝ້ຽງ ຫຼືວ່າສົ້ມ? ຕຳສົ້ມ. ຫຶ? ມ້ຽງລະສົ້ມ ສົ້ມ. ໂອ້ ນ້ອງວ່າຊິສົ້ມທຸກຄົນເດີ. ລ້າງໄດ້ສາວໆ ຕັດໃສ່ແລ້ວເລີຍ ສາວໆ ໄປ ເພິ່ນກໍຕິດກັນເລີຍ. ອັນນີ້ບໍ່ຜູ້ຊາຍນະ? ຕ້ອງໄດ້ລ້າງເນາະ. ຄັນບໍ່ລ້າງນີ້ ໂອ້ ມີແຕ່ຂີ້ດິນເດ້ທຸກຄົນເດ້. ສະອາດແລ້ວບໍ່ເຈົ້າລ້າງນະ? ແກະອອກເບິດ ຕົວດຳໆນະ. ມາ ຊິຈັບຊ່ວຍ. ແກະຕົວດຳໆ ເພາະວ່າມັນຕິດຫີນ ຂີ້ດິນ ດິນຊາຍ. ໃນເຮືອນເຈົ້າບໍ່ມີບໍ່ ສາວໆ? ບໍ່ມີ. ອໍ ໃນເຮືອນອ້າຍມີຫຼາຍເດ້. ບໍ່ຮູ້ວ່າເຈົ້າບໍ່ມີ ແຕ່ຄິດວ່າມີ. ຮຽບຮ້ອຍເນາະ. ເອົາ ຫຼັງຈາກລ້າງແລ້ວກະນ້ອງວ່າຊິຕຳເດີທຸກຄົນເດີ ຊິເຮັດແຈ່ວ ເພາະວ່າໃນໝູ່ບ້ານເຮົາກະຄືຂາດບໍ່ໄດ້ຄືຂີງເນາະ. ເວລາກິນສົ້ມກິນມ້ຽງນີ້ທຸກຄົນ ຂີງກະສຳຄັນທີ່ສຸດເລີຍ ເພາະວ່າມັນເປັນຂີງຫອມ ບໍ່ແມ່ນຂີງທີ່ຄິວໆ ຄືຂີງໃນເມືອງເຂົາເຈົ້າຂາຍ ຂີງແບບທຳມະຊາດເຮົາເລີຍ. ອັນນີ້ຄືນ້ອງຊາຍສາວໄປ ກິນເຂົ້າກັບຫຍັງເຖົ້າ? ໝາກຖົ່ວແຮ່ເນາະ. ໂອ້ ນີ້ອາຫານ ກິນເຂົ້າກັບໝາກຖົ່ວແຮ່ເລີຍ ບໍ່ມີອາຫານກິນ. ເອົາ ຕອນນີ້ກໍຕຳເນາະ. ໂອ້ ເກືອເຈົ້າ ແຕ່ເຈົ້າໃສ່ມັນນຳບໍ່ນ້ອງ? ແມ່ນ. ຖົງໜຶ່ງເນາະ ກະກຸ້ມຫຼາຍມື້ເຕີບທຸກຄົນເລີຍ. ອັນນີ້ກໍຈະເປັນເຮືອນຊານບ້ານຊ່ອງຂອງສາວອາໄປ. ຜູ້ໃດຊິຕຳ? ຜູ້ໃດ? ແຟນ ຜູ້ໃດຊິຕຳ? ແຟນສາວໆບໍ່? ໂອ້ຍ ເອົາ ຕອນນີ້ນ້ອງກະໄປຂໍອາສາຍທຸກຄົນ ຟັງບໍ່ແຈ້ງກໍຄືຜູ້ຊາຍເດ້. ຢູ່ໃສຜູ້ຊາຍເຈົ້ານະ? ຢູ່ໃສສາວໆ? ອາສາຍເນາະ ກາດໄວ້ແລ້ວ. ອາສາຍຄືຜີແນ່ ໃສ່ເບິດເລີຍ. ໃສ່ເລີຍ ແລ້ວແຕ່ສູດນ້ອງຢາກເຮັດໄດ້ໄດ໋ ເພິ່ນວ່າ ແນວໃດກໍກິນໄດ້ໝົດ. ແມ່ນ ນ້ອງຖະໜັດຕຳ ຕຳສາຍຕຳຂົ້ວ. ເອົາ ເອົາ ກະເດັນໃສ່ຕາເດີ ໄປໝົດແລ້ວ. ຄືບໍ່ຜ່າກ່ອນກິນ? ບໍ່ໄດ້ໃສ່ເກືອບໍ່ນ້ອງ? ໃສ່ເກືອກ່ອນ ເຈົ້າບອຍ. ຫ້າບ່ວງ ຫ້າບ່ວງ. ບໍ່ແມ່ນເຮືອນເຈົ້າບໍ່ມີ ບ່ວງ ຖອກແລ້ວນະ ເດ້ ມັນຢູ່ໃນກັບນະ ຖອກໂລດ. ເອົາ ທຸກຄົນ ນ້ອງບໍ່ໄດ້ໃສ່ເກືອ ມັນກະ ແຫຼະ ຕົ້ນບຸນຈາມີຫັ້ນ. ນີ້ສູດນ້ອງຕຳອາສາຍເດີ. ອໍ ໂອ້ຍ ພໍດີແລ້ວ ພໍດີແລ້ວ ຫຼາຍໂພດບໍ່ຈັກ ພໍດີ ຖ້າມັນເຄັມສະແດງວ່າບໍ່ພໍດີແຫຼະ. ຄັກເນາະ ສາດເຈົ້າເນາະ ໃຫຍ່ອີ່ຫຼີ. ທັງຕຳກໍຄືໃຫຍ່ ທັງຈັບຄືນ້ອຍ. ເອື້ອຍຈະບໍ່ໄດ້ມາບໍ່? ລາຄາວຽກບໍ່? ເພິ່ນວ່າແມ່ນ ລາຄາວຽກ. ແມ່ນ ມັນເປັນຫຍັງ? ອໍ ບໍ່ກ້າໄປບໍ່? ແຕ່ເອື້ອຍເຈົ້ານີ້ເວົ້າເກັ່ງໃນພາສາລາວເນາະ. ເກັ່ງ ເວົ້າໄດ້ເດ້. ເອື້ອຍເຈົ້າຮຽນໜັງສືບໍ່ ສາວໆ? ມີແຕ່ເຈົ້າຮຽນບໍ່? ບໍ່ຮຽນ. ອ້າວ ເຈົ້າກໍບໍ່ຮຽນ. ຄືເຈົ້າຂຽນພາສາລາວເປັນ? ເປັນບໍ່? ເປັນເນາະ. ລາວແຊັດຫາເຈົ້າເປັນ? ເປັນ ພາສາລາວລາວຂຽນ. ອໍ ໂອ້ ເກັ່ງອີ່ຫຼີເນາະ. ກະຝຶກເວົ້າເອົາເດີ ຢ່າອາຍ ເວົ້າໄປໂລດ. ຮຽນໄປໂລດ ເພາະວ່າເຮົາເປັນຄົນລາວ. ນີ້ບ່ວງ ມື້ນັ້ນກໍກິນນະ ອີຫຍັງເກາະ ຕຳບັກຫຸ່ງ ສາວໆບໍ່ເຮັດບໍ່? ແມ່ນວ່າສາວໄປ ປາຊິວ ປາຊິວ. ໂອ້ ອັນນີ້ຄືສາວໆເດີທຸກຄົນເດີ. ມາມື້ນີ້ສັງເກດລອງເບິ່ງເດີທຸກຄົນ ສອງສາວນີ້ ກໍຄືຜູ້ສາວໂສດນີ້ນຸ່ງຊົງໄດ້ເດ້ ຖ້າຜູ້ສາວບໍ່ໂສດມີແຕ່ນຸ່ງສິ້ນ ນຸ່ງຜ້າຖົງທຸກຄົນ. ແມ່ນ ຄືຊົນນະບົດບ້ານເຮົາ ໜຶ່ງມາ ຄົນມີແຟນນຸ່ງສິ້ນໄດ້ ແລ້ວກໍຄົນເອົາຜົວ ເຫັນບໍ່ທຸກຄົນ? ນີ້ກໍຄືຜູ້ສາວຍັງໂສດ ຄືເຂົາເຈົ້າກໍນຸ່ງຊົງໄດ້ພີ່ນ້ອງ. ແບບບ້ານເຮົາທຸກຄົນ ຖ້າມີແຟນບໍ່ ເອົາຜົວບໍ່ ຖ້າເຮົານຸ່ງຊົງກໍຄືແຟນຫາຍ ຜົວຫາຍ ຢ້ານມັກຄົນອື່ນອີກ ກໍຄືແບບນີ້ລະພີ່ນ້ອງເອີຍ ເຂດຊົນນະບົດບ້ານເຮົາເດີທຸກຄົນ. ຕາມປະເພນີເນາະ. ແມ່ນ ປະເພນີຊົນເຜົ່າມົ້ງ. ຖ້າຜູ້ໃດຢາກສັງເກດແບບຜູ້ສາວໃນເຜົ່າມົ້ງກອງນີ້ ກໍຄືສັງເກດແບບເຂົາເຈົ້ານຸ່ງສິ້ນເດີ ນຸ່ງສິ້ນກໍຄືມີຜົວມີແຟນແລ້ວ. ແມ່ນ. ຖ້າຜູ້ໃດນຸ່ງຊົງນີ້ຍັງໂສດຍັງຊິງເລີຍ. ຊີມແລ້ວບໍ່? ໃສ່ແລ້ວບໍ່ ແປ້ງນົວ? ໃສ່ແລ້ວ. ບໍ່ຊີມເນາະ. ເດັກນ້ອຍຊີມ. ເອົາ ເຈົ້າຄືບໍ່ໄດ້ເລຍສາກຄືສາວໂທ? ສາວໂທເວລາຕຳໝາກເຜັດຕຳອີ່ຫຍັງລາວເລຍກ່ອນເດ້. ໂອ້ ສາວໂທບ້ານເຮົາ. ມັນຊິນົວຫຼືບໍ່ ເພິ່ນຮູ້ຈັກນຳສາກເບິດ. ຄັນຖ້າສາກໃຫຍ່ເພິ່ນກໍເລຍສີ່ຫ້າເທື່ອ, ຄັນຖ້າສາກນ້ອຍກໍຄືສອງເທື່ອລາວເລຍ. ແລ້ວລະບໍ່ນ້ອງ? ແລ້ວ. ບໍ່ໄດ້ໃສ່ນ້ຳບໍ່? ຈັກໜ້ອຍໃສ່. ຈັກໜ້ອຍກ່ອນເນາະ. ຊີມກ່ອນຈຶ່ງໃສ່ ແລ້ວກະໃສ່ໃຈນຳເດີ. ເອົາ ໄປ ໄປບັດນີ້. ໄປ. ຫຼັງຈາກຕຳແລ້ວກໍໄປເກັບໝາກມີບໍ່? ໄປ ໄປເອົາແລ້ວໄໝ? ພ້ອມເລີຍທຸກຄົນ. ບາງຄົນບໍ່ເຂົ້າໃຈ ຄືຂວດເຫຼົ້າແມ່ນເດີ. ຕຳແລ້ວທຸກຄົນ ຕຳແລ້ວກະຊິຖືນ້ຳມາເລີຍ ຊິນ້ຳໄປເລີຍ. ມື້ນີ້ເຮົາກິນສົ້ມຫຍັງນ້ອງ? ຫຍັງ? ເກືອ ຖືເກືອໄປນຳ. ອໍ ຢ້ານມັນຈາງແລ້ວກໍຖືເກືອໄປນຳເນາະ. ໝີ່ ພາສາບ້ານເຈົ້າເອີ້ນວ່າຈັ່ງໃດ ໝາກໝີ່? ໝາກໄນ. ໂອ້ ສົມພໍບ້ານເຈົ້າຕັ້ງຊື່ບ້ານພູໝາກໝີ່ເນາະ. ໂອ້ ຄຳພາສາລາວເທິງກໍຄື ວິລປະໄນ. ໂອ້ ໄປຕາມຕິດວິຖີຊີວິດນ້ອງສອງຄົນ. ທາງໃດ? ຊີມແລ້ວບໍ່ແຈ່ວນະ? ຊີມແລ້ວ. ຊີມແລ້ວ ອະລ່ອຍບໍ່? ອະລ່ອຍ. ໂອ້ ທຸກຄົນເດ້ ໃສ່ແຕ່ເກືອແປ້ງນົວ. ເສັ້ນທາງໝູ່ບ້ານນ້ອງກໍຄອນກຣີດເດ້. ປາ ທຸກຄົນເດ້ ນ້ອງກໍຖືອັນນ່າເກືອພຸ້ນ ສາວກໍຖືແຈ່ວ. ໄກເນາະ ບ່ອນໄປຫາກິນນີ້ເນາະ. ໄປຫາກິນ ໄປຫາກິນໝາກໝີ່ຫັ້ນແຫຼະ. ປາ ທຸກຄົນເອີຍ ຮະ ໃຊ່ ເອົາ ຜູ້ບ່າວຫຼໍ່ເນາະ ຜູ້ບ່າວຂັບລົດຫຼໍ່ນີ້ເນາະ. ຢູ່ໃສ ສະໜອງ ສະໜອງສອນຢູ່ນີ້ ບໍ່ໄດ້ສອນບໍ່? ໂອ້ ໃຊ່ນ້ອງ ທາງໃດ? ທາງນີ້. ໂອ້ໂຫ ຢູ່ນີ້ກໍບ້ານ ຫຼັງຄາໜຶ່ງຢູ່ນີ້ທຸກຄົນເອີຍ. ໃກ້ແຕ່ບ່ອນທີ່ນ້ອງໆວ່າຊິໄປກິນມ້ຽງນະ. ໜ້ານ້ອງໆສອງຄົນ ໜ້າເຄີຍໄປຢູ່ບໍ່ເສັ້ນທາງນີ້ບໍ່? ຮະ ເຄີຍໄປຢູ່ບໍ່? ເຄີຍເນາະ. ເຄີຍ. ໂອ້ ສະແດງວ່າເຄີຍໄປນອນປ່າເລີຍເນາະ ສອງຄົນນີ້. ໂອ້ ຮອດແລ້ວທຸກຄົນເອີຍ. ເອົາໄປເອົາໝາກໝີ່ກ່ອນ. ໝາກໝີ່ ຂຶ້ນນຳບໍ່? ປີນນຳບໍ່? ໂອ້ ຊິປີນໄດ້ບໍ່? ໂອ້ ໝາກໝີ່ຄົນຫຼາຍເນາະ. ດົກໃດ໋ ໝາກໝີ່ສາມກົກ. ໝາກໝີ່ທຸກຄົນເອີຍ ກິນມ້ຽງໝາກໝີ່. ບ້ານເພິ່ນບໍ່ມີກໍກິນມ້ຽງໝາກໝີ່. ບໍ່ໄດ້ຖືມີດໄປບໍ່? ບໍ່ໄດ້ຖືມີດມາບໍ່? ບໍ່ໄດ້ຖືມີດ. ໄປບໍ່ໄດ້ກໍມີແຕ່ສາວໄປໄດ້ປີນຂຶ້ນກົກບັກຂາມ ຂຶ້ນກົກໝາກໝີ່. ເອົ້າ ສາວໆບໍ່ໄດ້ຂຶ້ນນະ? ຂຶ້ນຄືກັນ ໄດ້ຂຶ້ນຕຳຫຼັງເພິ່ນວ່າ. ຂຶ້ນຕຳຫຼັງ. ຖ້າຊ່ອງສາວໄປຂາດເພິ່ນກໍຂຶ້ນຄືກັນ. ເອົ້າ ຂຶ້ນແນວໃດບັດນີ້? ຂຶ້ນເປັນຢູ່ບໍ່? ເອີ ຜູ້ສາວນຸ່ງໂສ້ງນີ້ຂຶ້ນບໍ່ໄດ້. ໄປ ສາວໆໄປເອົາຜ້າຖົງກ່ອນ ໃຫ້ສາວໆໄປໃສ່ກ່ອນ. ຜ້າຖົງໄດ້ເນາະ? ໄດ້. ມົດແດງຫຼາຍເນາະ ມົດແດງເນາະ. ມີເດີທຸກຄົນ ເກັ່ງສາວໄປ ເກັ່ງຫຼາຍເດີ ທຸກຄົນ. ຂຶ້ນແລ້ວເນາະ. ຍອດຫຼາຍເລີຍຜູ້ສາວບ້ານນີ້ເດີພີ່ນ້ອງ. ເອົ້າ ສາວໆ ບັດນີ້ ເຈົ້າຈະຂຶ້ນບໍ່? ບໍ່ຢາກຂຶ້ນ. ດົກອີ່ຫຼີທຸກຄົນເອີຍ ມີນະ. ອໍ ສ່ຳນີ້ບໍ່? ພໍແລ້ວສ່ຳນີ້ ສ່ຳຊິກິນແຫຼະ ສາວໄປເອີຍ. ສາມາດກະພໍແລ້ວ ພໍແລ້ວ. ແມ່ວີດ ແມ່ວີດບໍ່? ຜູ້ໃດແມ່ວີດ? ເອົາ ພໍແລ້ວສ່ຳນີ້ນະ. ເດ້ ພໍແລ້ວ ພໍແລ້ວ ສາມໝາກ ສີ່ໝາກນະ ລົງມາ. ເອົາ ທຸກຄົນເອີຍ ຈັ່ງໃດກະລອງເກັບແລ້ວກະຊິໄປກິນນຳກັນເດີ. ມາເດີ ມາເດີ ມາກິນນຳກັນທຸກຄົນ. ເປັນຈັ່ງໃດ ປາດບໍ່? ເປັນຈັ່ງໃດ ສາວໄປ ຈະບໍ່ກິນ? ກິນແລ້ວ. ກິນຕອນໃດ? ກິນຢູ່ກົກມັນບໍ່? ມາ ມາແລ້ວ. ກິນນຳກັນ ນຳກັນແຫຼະ. ມາເລີຍ. ບໍ່ຢາກເພີ່ມພະລັງບໍ່? ເບິ່ງແຈ່ວພີ່ນ້ອງເອີຍ ນີ້ ດີໄດ໋ ສຸດຍອດ. ແຊບເນາະ. ແຊບ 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 ມາແມ່. ເຈົ້າບໍ່ຕຳແລ້ວບໍ່ໄດ້ກິນ. ເອົາຈັ່ງໃດລະ? ຈະກິນລືໆເດ້ແກ ນີ້ລະ. ມາ ກິນກ່ອນ. ສາວໆກັບສາວໄປ ເອີ້ນ FC ແດ່ເດີ. ມາກິນສົ້ມເດີ. ກິນສົ້ມເນາະ. ມາເດີ ມາກິນສົ້ມນຳກັນເດີ. ອັນນີ້ຄືສົ້ມເດີທຸກຄົນເອີຍ. ຂ້ອຍເອີ້ນໝ້ຽງເດີ. ມາ ມາທຸກຄົນ ກິນໝ້ຽງ ໝາກໝີ່ນຳກັນ. ບໍ່ມີປາແດກນະ ມີແຕ່ເກືອ ນົວ ອາກາດຄີງ. ແຊບເນາະ. ແຊບ ແຊບ ໝູ່ບ້ານເຈົ້າມີຫ້ອງນ້ຳ. ກິນແລ້ວພາແລ່ນເຂົ້າປ່າໂລດ. ສຸດຍອດທຸກຄົນ. ແຊບ ແຊບ ເຜັດ ແຊບ ກໍເຜັດ ແຊບກໍແຊບ. ຂ້ອຍຢ້ານເລີຍຖືກມື. ຈະເຫັນຜູ້ສາວສອງຄົນ ສາວແຊບເລີຍ. ປານໃດ ປານໃດ ຮະ ດຽວ ດຽວປິ່ນ. ນ້ອງຂອງສາວໄປ ເພິ່ນໄປໃຫ້ໝາກຂາມຫວານທຸກຄົນເລີຍ. ແມ່ນ. ຫວານບໍ່? ຈ້າ ຈ້ຳໂຕະ ຈ້ຳໂຕະ ຈ້າ. ເອົາ ເຫັນບໍ່? ໂອ້ ໃຈດີຫຼາຍເລີຍນ້ອງ. ໃຈດີເນາະ ເຈົ້າເນາະ. ນ້ອງຂອງນ້ອງເອົາໄປ ຄົນຫຼໍ່ເນາະ. ມາ ກິນນຳກັນ. ໄປໂຕນີ້ບອງນຳ ອືຍ ໂຊະໆ. ຕອນນີ້ຫຼັງຈາກມາແຕ່ໄປກິນໝ້ຽງທຸກຄົນເອີຍ ກະນ້ອງໆກໍຊິໄດ້ຢູ່ເຮືອນຄືເກົ່າ ຊິໄດ້ຕຳຫູກ. ແຊບ ແຊບ ແຊບ. ເຮົາໄປກິນກັບພຸ້ນທຸກຄົນເອີຍ ພຸ້ນ ກົກໝາກໝີ່ຢູ່ພຸ້ນເດ້ ສາມກົກຢູ່ພຸ້ນນະ ໄກແຕ່ປະມານນະ 100 ກວ່າແມັດນີ້ແຫຼະ.